ບາຍດີນາຍລຸງ. ຂອບໃຈນາຍຄູ. ມື້ນີ້ຊິມາຮຽນວິຊາຫຍັງ? ວິຊາຄະນິດສາດ. ກ່ອນຈະເຂົ້າບົດໃໝ່ ເຮົາຕ້ອງໄດ້ທວນຄືນບົດຮຽນເກົ່າ. ຄູມີຄຳຖາມສອງຂໍ້ໃຫ້ພວກຫຼານເອົາມາແກ້ເນາະ. ໃນຂໍ້ທີໜຶ່ງ ເອົາເບິ່ງນຳກັນກ່ອນຫຼານ. ໃນຂໍ້ທີໜຶ່ງແມ່ນຈະມີຢູ່ 43 ຫຍັງອີກ? 43 ມິນລີແມັດ ຈະເທົ່າຈັກຊັງຕີແມັດ? ຈະເທົ່າຈັກມິນລີແມັດ. ຂໍ້ທີສອງ 20 ມິນລີແມັດ ເທົ່າຈັກຊັງຕີແມັດ? ຄູຂໍອາສາສະໝັກ. ແກ້ມາກ່ອນ ແກ້ມາກ່ອນ. ແກ້ມາກ່ອນ ແກ້ມາກ່ອນ ເທົ່າໃດ? ແກ້ມາກ່ອນ ເທົ່າໃດ? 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 ແກ້ມາກ່ອນວ່າ 4 ຊັງຕີແມັດກັບ 20 ມິນລີແມັດ ຖືກບໍ່? ຊົມເຊີຍໝູ່ແດ່. ບາດນີ້ຂໍ້ທີສອງ. ເອົາເສົາ ມີໃຜຢາກຢູ່? ເອົາໄວ້ມາເບິ່ງເສົາໂຮງຮຽນເປັນຈັ່ງໃດ? ເອົາໃຫ້ດູ. ລາວວ່າ 20 ມິນລີແມັດເທົ່າກັບ 2 ມິນລີແມັດ ຖືກບໍ່? ໄດ້ຄ່ະ ເບິ່ງ ຊົມເຊີຍແດ່. 20 ມິນລີແມັດເທົ່າກັບ 2 ຊັງຕີແມັດ. ເອົາ ເຮົາຊິມາເຂົ້າ ມາຄະນິດສາດ ບົດທີເທົ່າໃດລູກ? ບົດທີ 4. ທີ່ບອກວ່າບົດຮຽນຫຍັງ? ຫົວໜ່ວຍ ແລະ ວິທີການວັດແທກຄວາມຍາວ. ຫົວໜ່ວຍ ແລະ ວິທີການວັດແທກຄວາມຍາວ. ແລະ ວິທີ ການວັດແທກຄວາມຍາວ. ການວັດແທກຄວາມ ຍາວ. ຄວາມຍາວ. ໃນບົດນີ້ ຈຸດປະສົງຂອງເຮົາແມ່ນເວົ້າເຖິງຄວາມເຂົ້າໃຈ ຫຼືວ່າເຂົ້າໃຈວິທີຄິດໄລ່ການບວກ ແລະ ການລົບຄວາມຍາວ ແລະ ສາມາດຄິດໄລ່ໄດ້ເນາະ. ເປົ້າໝາຍຂອງເຮົາແມ່ນໂຕນີ້ທີ່ເຮົາຈະໄດ້ຮຽນເນາະ. ບາດນີ້ ລາຍງານໄດ້ເນາະ. ບາດນີ້ ມາເຂົ້າຂໍ້ໃໝ່ ບົດໃໝ່ຂອງເຮົາເນາະ. ບົດຮຽນທີ່ເຮົາຈະຮຽນໃນຊົ່ວໂມງນີ້ ບົດຮຽນທີ່ເຮົາຈະຮຽນໃນຊົ່ວໂມງນີ້ ນັ້ນລະບົດຮຽນເກົ່າ. ໃຫ້ວ່າບົດຮຽນໃໝ່ ບົດຮຽນໃໝ່ໄດ້ນີ້. ໂອ້ ອັນນີ້ ເກົ່າມັນຈະປ່ຽນໄປ ແຕ່ວ່ານີ້ແມ່ນບົດຮຽນໃໝ່. ວັນນີ້ມີໃຜສາມາດອ່ານໄດ້? ຄູຄືຊິອ່ານໄດ້ຫຼາຍຄົນ. ອ່ານໃຫ້ຄູຟັງພ້ອມກັນກໍໄດ້. ເອົາມາ ອ່ານໃຫ້ຟັງແດ່. ມີບົດໂຕໜຶ່ງຈະໄປກິນເຂົ້າໜົມ ໂດຍມີເສັ້ນ ມຍາວຂອງເສັ້ນກໍກັບຂໍຂອງຮູບໜຸ່ມນີ້ ຮູບໜຸ່ມນີ້ເຮົາຈະເຮັດຫຍັງນີ້? ຈະໄປກິນເຂົ້າ ລະຫວ່າງສອງເສັ້ນ ຄືເສັ້ນທາງ ເສັ້ນກໍກັບເສັ້ນຂໍ ມົດຈະເລືອກໄປເສັ້ນທາງໄດ້ ເຫດຜົນຍ້ອນຫຍັງ? ຍ້ອນຫຍັງຈຶ່ງວ່າມົດຊິເລືອກເສັ້ນທາງໄດ້? ຍ້ອນວ່າມັນຢາກໄປກິນຂະໜົມ ວ່າເສັ້ນທາງໃດຈະໃກ້ກວ່າກັນ ສະນັ້ນຄົນຈະໄດ້ເຮັດຈັ່ງໃດ? ເພື່ອຫຍັງ? ເອົາວັດແທກ ວັດແທກເພື່ອຫຍັງ? ເຂົ້າມາ ເຂົ້າມາໃຫ້ເຂົາ ຫຼານຈະໄດ້ ທຸກຄົນຊ່ວຍເຫຼືອກັນເນາະ ຊ່ວຍກັນເຮັດຈັ່ງໃດ? ໃນຂໍ້ນີ້ຄູໃຫ້ເວລາຢູ່ 20 ນາທີ 20 ນາທີ ຊ່ວຍກັນເດີ ຊ່ວຍກັນເດີ ມາຊ່ວຍກັນ ເຮັດຫຍັງນີ້ ມາຊ່ວຍກັນ. ໂອ້ຍ ແລ້ວບັດນີ້ເປັນຈັ່ງໃດ? ໂອເຄ. ເສື້ອຈະຕິດກົມນີ້ເປັນຈັ່ງໃດນະເຈົ້າ? ໂອ້ ເຫັນຢູ່ ໂຕນີ້ເຫັນຢູ່ ເຫັນ. ຊ່ວຍກັນ ຊ່ວຍກັນ ຊ່ວຍກັນພີ່ລູກ ຊ່ວຍກັນ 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 ຊ່ວຍເຫຼືອກັນໃນວຽກກຸ່ມເດ້ລູກເດີ. ຊ່ວຍກັນ ຊ່ວຍກັນ. ລອງອ່ານດູລະໂອ ວ່າເສັ້ນໃດ ເສັ້ນໃດ ຫົວກະທຳວ່າ ເສັ້ນໃດເປັນຫົວ ເປັນຫົວໃດ ລອງອ່ານເບິ່ງ ຖາມ ລອງອ່ານເບິ່ງ ມີບໍ່ ເສັ້ນໃດກໍໃສ່ ຊ່ອຍກັນ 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 ຊ່ອຍກັນ. ເດີ. 8 ມິນລີແມັດ ໄດ້ຍິນບໍ່? ຕໍ່ໄປ ອັນນີ້ເປັນເສັ້ນຫຍັງນີ້? ເສັ້ນຫຍັງນີ້? ເສັ້ນ ກ. ບັດນີ້ຕໍ່ໄປເສັ້ນຫຍັງ? ເສັ້ນ ຂ. ເສັ້ນ ຂ ໄດ້ເທົ່າໃດ? ເສັ້ນຫຍັງ? ເສັ້ນ ຂ ໄດ້ຫຍັງ? ຮະ? ທຸກຄົນໄດ້ຍິນບໍ່? ແມ່ອວຍມາຕິລະ. ຕໍ່ໄປ ເອົາໃໝ່ ເອົາໃໝ່ ເທົ່າໃດນີ້? ບໍ່ລະ ໄດ້ຍິນບໍ່? ຕໍ່ໄປ ເສັ້ນໃດຍາວກວ່າ? ເສັ້ນໃດ? ເຊັນຕີແມັດກັບ 8 ມິນລີແມັດເປັນຈັ່ງໃດ? ລົບ 8 ຊັງຕີແມັດ. ຊັງຕີແມັດ. ອັນນີ້ກໍຖາມວ່າເສັ້ນໃດຍາວກວ່າ? ເສັ້ນໃດຍາວກວ່າ? ເສັ້ນໃດຍາວກວ່າ? ສະແດງວ່າຍາວເທົ່າໃດ? ຍາວເທົ່າໃດ? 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 ຍາວອີກ 1 ຊັງຕີແມັດກັບ 8 ມິນລີແມັດ. ຊົມເຊີຍໝູ່ແດ່. ກຸ່ມຕໍ່ໄປ ກຸ່ມໝາກພ້າວ. ມາ ກຸ່ມພ້າວມາໂລດ ເວົ້າດັງໆເດີ. ຟັງ ຢືນຈັ່ງໃດ ຢືນຈັ່ງໃດ. ມັນມາແຕ່ໃສນີ້? ມັນຊິມາແຕ່ໃສ? ຕົວເລກທີ່ຫຼັງຕື່ມໃສ່. ເອົາ ເວົ້າສູ່ຟັງແດ່. ເອົາ ອວຍມາ ອວຍມາ. ເອົາ ເວົ້າ. ເສັ້ນ ກ ນີ້ຈະເສັ້ນດູ ສອງ ເອົາມາແຕ່ໃສ? ເອົາມາແຕ່ໃສ? ເອົາ ເອົາ ອວຍມາ ອວຍມາ. ສີ່ຫຍັງລູກ? 4 ຊັງຕີແມັດ. 4 ຊັງຕີແມັດ 8 ມິນລີແມັດ. ຕໍ່ໄປ ບວກ 5 ຊັງຕີແມັດ ເທົ່າກັບ 9 ຊັງຕີແມັດກັບ 8 ມິນລີແມັດ. ອັນນີ້ຄືສອງມາເສັ້ນໃດຫະ? ເສັ້ນ ຂ. ອັນຕໍ່ໄປ ເສັ້ນ ຂ ໄດ້ຢູ່ 8 ຊັງຕີແມັດ. ເອົາ ບາດນີ້ຕໍ່ໄປ ອັນທີສອງນະ. ຕໍ່ໄປ ຕໍ່ໄປ ເອົາ 9 ຊັງຕີແມັດກັບ 8 ມິນລີແມັດ ເປັນແນວໃດ? ລົບ 8 ຊັງຕີແມັດ. ເທົ່າກັບ 1 ຊັງຕີແມັດກັບ 8 ມິນລີແມັດ. ລາວຕອບເປັນ 4 ເນາະ. ຊົມເຊີຍໝູ່ນີ້. ໄປກ່ອນ. ເກັ່ງຫຼາຍ ເກັ່ງຫຼາຍເນາະ. ອວຍມາບາດນີ້. ມາ. ອວຍມາ ອວຍມາຂອງຄູເພື່ອນ ຂອງຄູຫຼານເນາະ. ເສັ້ນທີໜຶ່ງ ເຮົາຕ້ອງຊອກແມ່ນ ກ້າວທີໜຶ່ງແມ່ນເຮົາຊອກຄວາມຍາວຂອງເສັ້ນ ກ ແມ່ນເທົ່າໃດ? ເສັ້ນ ກ ເສັ້ນ ກ ນັ້ນກໍຄືເສັ້ນຕົວນີ້ ເພາະວ່າເສັ້ນ ກ ມັນມີສອງເສັ້ນ ເສັ້ນທຳອິດຕົວນີ້ເນາະ ເສັ້ນ ກ ຈະວັດທຳອິດ ແມ່ນໄດ້ຢູ່ 4 ຊັງຕີແມັດກັບ ເສັ້ນໃດຍາວກວ່າ ລະຫວ່າງເສັ້ນ ກ ກັບເສັ້ນ ຂ ຍາວກວ່າເທົ່າໃດ? ເຮົາເສັ້ນແນວໃດນີ້? ເສັ້ນແນວໃດ? ເທົ່າ 9 ຊັງຕີແມັດກັບ 8 ຊັງຕີແມັດ. ເອົາເຮັດແນວໃດ? ເອົາເຮັດແນວໃດ? ລົບ 8 ຊັງຕີແມັດ. ເລືອກອະໄລລູກ? ເລືອກຫຍັງ? ຍ້ອນຫຍັງຈຶ່ງເລືອກໜຶ່ງ? 9 ຊັງຕີແມັດລົບ 8 ຊັງຕີແມັດໄດ້ຢູ່ ໄດ້ 1 ຊັງຕີແມັດ. ແລ້ວບັດນີ້ຍັງເທົ່າໃດ? ຍັງ 8 ຊັງຕີແມັດ. ສະແດງວ່າໄດ້ຢູ່ເທົ່າໃດ? ສະແດງວ່າໄດ້ຢູ່ເທົ່າໃດນີ້? 1 ຊັງຕີແມັດ 8 ຊັງຕີແມັດ. ເສັ້ນໃດຍາວກວ່າ ລະຫວ່າງເສັ້ນ ກ ເສັ້ນໃດ? ເອົາໄປວ່າເສັ້ນ ກ ຊິຄື ເອົາໄປວ່າເສັ້ນ ກ ເອົາໄປວ່າເສັ້ນ ຂ. ເອົາລະ ເບິ່ງກັນເບິ່ງ ສັງເກດດີເບິ່ງ ເອົາເບິ່ງກັນເບິ່ງ. ເສັ້ນ ກ ນີ້ເທົ່າໃດ? ເສັ້ນ ກ ນີ້ 9 ຊັງຕີແມັດກັບເສັ້ນ ຂ 8 ຊັງຕີແມັດ. ລະຫວ່າງເສັ້ນ ກ ກັບເສັ້ນ ຂ ເສັ້ນໃດຍາວກວ່າ? ເສັ້ນ ຂ ຍາວກວ່າເທົ່າໃດ? ຍາວກວ່າເສັ້ນ ຂ ຢູ່ 1 ຊັງຕີແມັດກັບ 8 ຊັງຕີແມັດ. ບັດນີ້ຄູມີແນວໃຫ້ພວກຫຼານເຮັດ ເຮັດອີກແລ້ວ ຫຼາຍກວ່າເຮັດເນາະ. ນີ້ແມ່ນບົດຝຶກທີ່ພວກຫຼານຈະໄດ້ຄິດໄລ່ດ້ວຍຕົນເອງ. ບົດຝຶກຫັດຂອງເຮົາແມ່ນ ມີສີ່ຂໍ້ເນາະ. ທຸກຄົນເຮັດດ້ວຍຕົນເອງ ຄູໃຫ້ເວລາຢູ່ 10 ນາທີ. ໃຫ້ເວລາຢູ່ 10 ນາທີເດີ. ສອງຂອງຕົວເອງ. ລົງມື ລົງມື ລົງມືເຮັດຂອງຕົນເອງ. ໃຫ້ເວລາ 10 ນາທີເດີ. ເລື່ອງດຽວ ມີເລື່ອງດຽວ ມີເລື່ອງດຽວ ທຸກຄົນໄວ້ມາພີ້ເນາະ ສະຫຼຸບຂອງເຮົາແມ່ນວິທີຄິດເນາະ ວິທີຄິດແມ່ນຫົວໜ່ວຍຄືກັນ ຫົວໜ່ວຍດຽວກັນ ເອົາມາຄິດໄລ່ໃສ່ກັນເນາະ ແມ່ນ ຄິດໄລ່ໃສ່ກັນໄດ້ ເອົາຈຳນວນທີ່ມີຫົວໜ່ວຍດຽວກັນມາຄິດໄລ່ໃສ່ກັນ.